ຄັບ ຕົວໃດງາມ ໆ ເອົາ 50 ກ່ອນບໍ່? ເລືອກແຕ່ໂຕງາມໆໄວ້ກ່ອນ ບໍ່ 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 ຄັບ ປັນກັນໂລດ ປັນກັນເລີຍ 50 ໂຕງາມ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆ ທຸກຄົນເອີຍ. ມື້ນີ້ກໍເປັນມື້ກັບບ້ານເຮົາເນາະ. ໂອ້ ເຕັມເບິດ ຊີ້ນໝູສອງໂຕ ຫຼາຍຂະໜາດ ໂຕໜຶ່ງ 70 ໂລ ໂຕໜຶ່ງ 40 ໂລ ພໍດີ ບວກກັນເປັນ 100 ປາຍໂລ ທຸກຄົນເອີຍ. ນີ້ກໍຊີ້ນສັນນີ້ເນາະ ກະດູກມັນເຕັມຮ້ານເລີຍ. ປາຂອງເຮົາໄດ້ຢູ່ 4-5 ໂລພຸ້ນແຫຼະ ປາໝໍ້ນີ້ກະແມ່ນ. ໂອ້ ທີມງານເຮົານອນບໍ່ໜາວບໍ່? ເຮະ ໃສວ່າພານໝ້ອງໄປ ນີ້ເດ້ຊັ້ນ. ພໍ່ໃຫຍ່ຈ່ອຍບໍ່ທັນຕື່ນເດ້ ພໍ່ໃຫຍ່ຈ່ອຍ ສົງໄສເພິ່ນເມື່ອຍແຮງ ພໍ່ໃຫຍ່ຈ່ອຍນີ້ ກິນຊີ້ນໝູວານນີ້ ກິນໜັກໂພດ ໜັກທ້ອງ ກໍເລີຍຕື່ນບໍ່ໄດ້ເດ້ ພໍ່ໃຫຍ່ຈ່ອຍ ບໍ່ຕື່ນເລີຍ. ມັນມາຫຼາຍອີ່ຫຼີ ເຫຼົ້າ. ປົກກະຕິນີ້ເພິ່ນຊິຕື່ນກ່ອນໝູ່ກ່ອນກອງເດ້ທຸກຄົນເອີຍເນາະ. ອ່ະ ບາດນີ້ນາຍພານກໍຊິໄປຫາຕໍ່ໄກ່ກ່ອນຕອນເຊົ້ານີ້ ເຂົ້າດີເດ້ ຕອນຕໍ່ໄກ່ຕອນເຊົ້າໆນີ້ທຸກຄົນເອີຍເນາະ ເພາະວ່າໄກ່ມັນຫວງທີ່ນອນມັນ ຫຼືວ່າຫວງເຂດມັນກໍວ່າແມ່ນເນາະ. ອ່ະ ບາດນີ້ໄດ້ເວລາໄປແລ້ວ ບາດນີ້ທຸກຄົນເອີຍ ຕໍ່ໄກ່ເນາະ ກັບຄືນ. ໄປຕໍ່ມື້ນັ້ນກໍບໍ່ເຂົ້າ ມື້ນີ້ຊິລອງເບິ່ງອີກ ເພາະວ່າມື້ນີ້ມັນບໍ່ລົມ ມື້ນັ້ນມັນລົມແຮງໂພດທຸກຄົນເອີຍ ລົມແຮງຂະໜາດ. ໂອ້ ໜາວກໍພໍໜາວ ວ່າຊິໄປຄືນນີ້ກໍບໍ່ໄດ້ໄປຊ້ຳຄືນນີ້ ນອນບໍ່ຕື່ນ ມັນເມື່ອຍແຮງໂພດ. ໜາວກໍພໍໜາວຕອນເຊົ້ານີ້ ວ່າຊິໄປຢາມກັບຫຼັກ ບໍ່ໄດ້ໄປຢາມທຸກຄົນເອີຍ. ພານຮຽງເພິ່ນໄປນະ ຂອງເພິ່ນເນາະ ພຸ້ນແຫຼະ ທ່ຽວໜ້າພຸ້ນນາຍພານຍັງຊິຢາມ ເພາະວ່າບ່ອນນາຍພານໃສ່ມັນກະບໍ່ຄ່ອຍມີຮອຍໝູເດັດນະທຸກຄົນ. ອາກາດຍາມເຊົ້າ ໜ້າໜາວ ຫຼັງອາເລົາ ທາງກາງຫັ້ນກໍຄືຫົວເຫີບ ໂຕນີ້ກໍຄືພູມັນທຸກຄົນເອີຍ ທີ່ມີແສງຕາເວັນ. ໂອ້ ໜາວອີ່ຫຼີ ເຢັນອີ່ຫຼີຫຼໍ. ມັນບໍ່ເຂົ້າມາຊ້ຳທຸກຄົນເອີຍ. ໄກ່ເຮົາກໍຄັນຢູ່ເນາະ. ໄກ່ປ່າຢູ່ແຖວນີ້ແຫຼະ ໄດ້ຍິນສຽງມັນອອດຢູ່ທຸກຄົນ ແຕ່ວ່າມັນບໍ່ເຂົ້າມາຫາໄກ່ເຮົາ. ໄປ ປບ່ອນໃໝ່ທຸກຄົນເອີຍ ຫຼືວ່າກັບຖຽງເຮົາພຸ້ນແຫຼະ. ຕອນນີ້ເຮົາກໍມາຮອດຖຽງເຮົາແລ້ວທຸກຄົນເອີຍ. ໂອ້ ໃສລະທີມງານເຮົາໄປໃສເບິດລະ? ບໍ່ມີໃຜພົບ. ເຂົາໄປໃສ? ພານໃຫຍ່ເດ້. ພານໃຫຍ່ກໍໄປແຕ່ຄືນ ໄປແຕ່ຄືນນີ້ພຸ້ນ. ແຕ່ແລງວະ. ໂອ້ ນຶກວ່າເພິ່ນນອນນະ. ໂອ້ ເອົາ ທີມງານເຮົາຍັງບໍ່ທັນມາຈັກຄົນເລີຍທຸກຄົນເອີຍ. ໂອ້ຍ ແຫ້ງໂພດເດ້ນີ້. ທີມງານເຮົາໄລ່ມາ ນົກ ທຸກຄົນເອີຍ ນົກກະໂດກ ແລ້ວກະມີນົກກະແທກນຳ. ກະໂດກຈັກໂຕນີ້? ເບິ່ງ ສອງ ສີ່ ຫົກ ແປດ 10 ໂຕທຸກຄົນເລີຍເນາະ. ກະນົກກະດຽວນີ້ກະສອງ ສີ່ ຫົກ ເຈັດ ແປດໂຕທຸກຄົນ ລວມທັງໝົດຫັ້ນ 18 ໂຕນະ ນົກ. ເອົ້າ ຫຼັງຈາກເຮົາມາແຕ່ຕໍ່ໄກ່ບັດນີ້ ບໍ່ໄດ້ອີ່ຫຍັງ ເຮົາກໍຊິໄປຍິງນົກຕໍ່ທຸກຄົນເລີຍເນາະ. ຊິໄປລອງຍິງເບິ່ງ ແຕ່ບໍ່ເຄີຍຍິງຈັກເທື່ອດອກເນາະ. ມີແຕ່ຍິງໝູກັບຍິງຟານ. ເລາະໄປທຸກຄົນເອີຍ ກະຊາມພານຮຽງມາເນາະ. ພານຮຽງມາ ເຮົາກະຈັ່ງຊິໄດ້ເດີນທາງກັບບ້ານ ເພາະວ່າມື້ນີ້ເປັນມື້ກັບບ້ານເຮົາເດ້. ພານໃຫຍ່ກໍບໍ່ທັນມາຊ້ຳ ເພິ່ນໄປແຕ່ຄືນນີ້. ນາຍພານກໍຍັງບໍ່ຮູ້ວ່າເພິ່ນໄປຊ້ຳນະ ເພາະວ່າມື້ວານນີ້ເມື່ອຍແຮງອີ່ຫຼີ ມື້ວານນີ້. ຄືນວານນີ້ກໍຍ່າງກັບພານມອງກໍຈົນເບິດຄືນ ສອດແຈ້ງພໍດີເນາະ ບໍ່ໄດ້ຢູ່ໄດ້ນອນ. ມີຄືນນີ້ແຫຼະໄດ້ນອນແດ່ ເພາະວ່າເພຍແຮງ. ມີແຕ່ພານມອງເພິ່ນໄປຜູ້ດຽວຄືນນີ້ ເພິ່ນວ່າຊິໄປຖ້ານາຍພານຢູ່ຕົ້ນກະບົກ ນາຍພານກໍນອນບໍ່ຕື່ນ. ເພິ່ນກັບມາອີກປະມານ 3 ໂມງ 4 ໂມງນີ້ແຫຼະ ເພິ່ນກັບມາ. ກັບຖຽງເຮົາຄືເກົ່າທຸກຄົນເອີຍ ມັນສວຍເດ້ ນົກມັນບໍ່ຄ່ອຍເຫັນເນາະ ມັນບໍ່ຮ້ອງທຸກຄົນ ມັນກິນງຽບນະ. ຖ້າວ່າຍາມເຊົ້າໆ ມັນຈະກິນແລ້ວມັນຊິຮ້ອງເປັນໝູ່ເປັນໝູ່. ນີ້ບໍ່ໄດ້ຍິນສຽງນົກຮ້ອງເລີຍທຸກຄົນເອີຍ. ກັບຖຽງເຮົາຄືເກົ່າບາດນີ້. ທີມງານເຮົາກໍມາແລ້ວ ພານໃຫຍ່ກໍມາແລ້ວ. ຈັ່ງໃດ ພານໃຫຍ່? ບໍ່ມີສະພາບການອີ່ຫຍັງ ນີ້ວ່າຊິ ຖອດຕົວດຽວ ຖອດ ບໍ່ໄດ້ທັບມັນ. ໃສຊັ້ນພານມອງ? ພານມອງ ມາ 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 ງານນີ້ແຫຼະພານມອງ. ເພິ່ນວ່າບໍ່ມີພາເຂົ້າມື້ນີ້ ກິນໃຜກິນມັນເດ້. ຄືວ່າຂ້ອຍໄດ້ຍິນສຽງກະບັງຢູ່ ບໍ່ໄດ້ທັບບໍ່? ຍິງເອີ ອໍ ກິນເຂົ້າເລີຍບໍ່ນີ້? ແຊນປີ້ງນົກຄືວ່າປີ້ງ ຢູ່ຫຍັງນະ? ທີມງານເພິ່ນກໍມາຄົບກັນຮຽບຮ້ອຍແລ້ວ ເພິ່ນກໍເອົາເນື້ອເອົາຫຍັງມາມັດ ແລ້ວກໍຊິແບ່ງເນື້ອກັນ ກໍຊິກັບແຕ່ເຊົ້າເລີຍມື້ນີ້ເນາະ. ກິນເຂົ້າກໍຍັງບໍ່ໄດ້ກິນເປັນພາທຸກຄົນເລີຍເນາະ. ໃຜທັນກິນກິນ ໃຜຄິດວ່າແຊບຍາມໃດກິນຍາມນັ້ນ. ປາຊິສິ້ນແຫຼະເນາະ. ມາ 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 ທຸກຄົນ ກິນເຂົ້າເຊົ້ານຳກັນ ນີ້ແຫຼະ ປີ້ງນົກນີ້ແຫຼະ ອາຫານບໍ່ເປີດບໍ່ເບື່ອກໍຄືປີ້ງນົກນີ້ ຄັກ ຂາຍແບບ ເທື່ອເນາະ. ນີ້ ອາຫານແລກໆນີ້ກໍຄືນີ້ແຫຼະ ກິນຫົວມັນກ່ອນນົກນີ້ ໃຜບໍ່ໃຫ້ກິນຊີ້ນກ່ອນໄດ້ກິນນົກ ຜິດສູດ. ດຶງໃຫ້ໄດ້ເບິ່ງນາຍພານ. ໂອ້ຍ ນີ້ມີໝາກໄມ້ນຳ. ເອົາ ຊົນຫົວກັນ ຊົນເພິ່ນກໍຊິແຕກກ່ອນຂ້ອຍແລ້ວກັນ ຊົນຫົວກັນນີ້. ເຈົ້າໄດ້ຊິແຕກກ່ອນ ຄືກັນແລ້ວ ບໍ່ມີຜົມເຮືອນເນາະ. ຫົວໝູມັນເປັນຫົວແຊບ ຈົນເຫຼື້ອມແລ້ວ ຍັງຢາກຊົນຢູ່. ຊຸມຊີຊິເປັນໂຮງແຮມເດ້. ຂາດກາເຟ ຂາດກາເຟຍັງໄຄ ຂາດຢາສູບ ໄປຈ່ອຍຂາດກາເຟ ເຫງົາ ຈຸດໄດ້ເບິດການຢູ່ ປາກຈົນຫອຍ. ວ່າຊິລຸກໄປຫາພານມອງຄືນ ນອນເມື່ອພານມອງເອີ້ນ. ບໍ່ພໍບໍ່ພານມອງ? ອີຫະ ພໍແລ້ວ ເອີ້ນໃສ່ຊູຢູ່ ລູກແມ່ ລູກແມ່ ໄປເລາະແມ່. ໂອ້ຍ 5 ໂມງເຊົ້າພໍແຮງ. ຊາມຢູ່ເທື່ອ ພໍ່ໃຫຍ່ຈ້ອຍກິນແລ້ວບໍ່ ພໍ່ໃຫຍ່ຈ້ອຍ? ເອີ ມາກິນກ່ອນນະ ມາເດ້. ກິນເຂົ້າກິນນ້ຳແລ້ວ ເຮົາກໍຊິມາເລີ່ມຕໍ່ທຸກຄົນ. ມັດນີ້ແຫຼະ ມັດເປັນມັດເປັນມັດແບບນີ້ ເຮົາຈະແບ່ງກັນເນາະ. ສ່ວນອີກກໍຄືມັດປາ ແລ້ວແຫຼະ ປາກັບນົກຫັ້ນແລ້ວແຫຼະທຸກຄົນເອີຍ. ຍັງແຕ່ຊີ້ນດອດເຮົານີ້ແຫຼະ. ໃສ່ສອງ ໃສ່ໜຶ່ງ ສາມ ຈັກຕອກ ມັນບໍ່ທັນເຂົາ ບໍ່ທັນເນາະ ມັດຫຼາຍຕອກເດ້. ເວົ້າເລື່ອງຈັກຕອກ ຖາມຫາມີດເຈົ້າຂອງ ເວົ້າ ຄັນວ່າບໍ່ແມ່ນແມ່ອີຊິຕານີ້ ຄັນເປັນຜູ້ສາວງາມໆມາກໍຄືຊິບໍ່ເຮັດ. ຄັ້ງໃຫ້ນີ້ອົດໄດ້ບໍ່? ຄືຜ່ານເໝາະ ແຕ່ເມຍເຜີ ໂອ້ຍ ຂໍບໍ່ມີມົດແລ້ວ ຟ້າມັນໂລດແລ້ວ ເກີດຊາດດຽວ. ກໍຖືວ່າແບ່ງເບົາພາລະໃຫ້ເມຍນຳເດ້ ພັນໝໍ້ເຮັດ. ມາເຮືອນກໍແລ້ວແຫຼະ. ເອີ ບໍ່ເຊື່ອທາງຊິທາງ. ໂອ້ຍ ສົບບໍ່ທັນຈິ ກ່ຽວ ມັນວຽງກໍຂ້ອຍ ຍັງແກະກ່ອງເລີຍເນາະ ສີເຜືອກ ເອີ ໜຶ່ງຊີໜຶ່ງວຽງ. ນີ້ຍັງວ່າອາຍຸບໍ່ຫຼາຍ ໝໍ້ໄອ້ຊາຍວ່າແຮງຫຼາຍ ແຕ່ເຂົາ 40 ປາຍ. ໄອ້ເຜືອກຕ້ອງ 20 ເຜືອກ ມາກ້ອງສົດສຳລຸງຊີຢູ່ບໍ່ວະ? ບໍ່ໄວ້ໃຈເດ້ ບໍ່ໄວ້ໃຈບໍ່? ລຸງຊີນີ້ໃດ ບໍ່ ເວົ້າຜູ້ເຂົາເວົ້າ ບໍ່ ລຸງຊີນີ້ ມີໜ້າຊິຂາຍໜ້າ ໄດ້ແຫຼະ ໄດ້ຈັກເຊັນລະຕໍ່ພຸ້ນນະ. ເອົາແລ້ວ ບາດນີ້ມັນຊິສະນະຕໍ່ເດ້ບາດ ຕໍ່ ເດ້ ພັນຕອກມັນຈັກຊ່ອຍ ຈັກ ບໍ່ແລ້ວງ່າຍໄດ໋ ມັນຊິເພນຊິຄຳນະໂຕນີ້ໄດ໋ນີ້. ພັນຕອກວ່າບໍ່ແມ່ນມີດເຈົ້າຂອງບໍ່ຢາກຈັກ. ໂອ້ຍ ນີ້ລະ ມັນແມ່ນເຂົາເຮັດເອງບໍ່ກິນແຫຼະ. ຈັກຕໍ່ກ່ອນທຸກຄົນເອີຍ ຈັກຕໍ່ບໍ່ທັນເນາະ. ຈັກຕອກຊ່ອຍພັນໝໍ້ ຕອກມັນຕ້ອງໃຊ້ຫຼາຍ ຄັນເຮົາມັດເປັນຈິກແນວນີ້ ເບິ່ງແຕ່ມັດມັນຖືກ ຕົວນີ້ຍາວນີ້ສີ່ຫ້າເຊັນ ວ່າຊິເອົາສົດໆ ເມືອກິນແຊບໆຢູ່ບ້ານ ແຊບເລີຍນະ. ກະຊ່າງເນາະ ມື້ອື່ນມື້ຮືເຮົາຈັ່ງມາເອົາເນາະ. ຊິເປັນພັນສະບາຍມານຳເຮົານີ້ເຂົາເວີຍ. ແທນທີ່ເຮົາຊິໄດ້ເມືອຕັ້ງແຕ່ມື້ນັ້ນເນາະ ແຊງເນາະ. ໂອ້ ມີດບາດມື. ຄັນໄດ້ຢູ່ກໍໄດ້ໄປຍິງນົກກິນບໍ່ໃຫ້ ກໍຈະແທງ ກໍຊິບໍ່ເສຍໃຈປານໃດ. ຍາດລູກຊີເພິ່ງຍົກໃຫ້ເພິ່ນໂລດເລີຍ. ຄັນລອດຄອໝູນ້ອຍເນາະ. ໂອ້ ໂຕນ້ອຍໆມັນອອກມາທາງຫຼັງ. ນີ້ ຈະນັບຫຼຽນແລ້ວເທົ່າ ຜົນງານຂອງເຮົາ ນີ້ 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 ບໍ່ເຄີຍຍິງຈັກເທື່ອ ກະໄດ້ໂຕໜຶ່ງແລ້ວໄດ໋ທຸກຄົນເອີຍ. ບາດນີ້ ນີ້ ນົກກະໂຫຼກທຸກຄົນນີ້. ນີ້ ນີ້ ເອົາ ນີ້ ກະໂຫຼກມາແຕ່ໃສ? ເປັນຈັ່ງໃດ ເປັນຈັ່ງໃດ ບໍ່ເຄີຍຈັກເທື່ອນີ້ ອອກຈັ່ງໃດເນາະ. ເອີ ເສັດແລ້ວ ເສັດແລ້ວ ກະໂດກ ກະໂດກນີ້. ທີມງານເຮົາກໍມັດໃກ້ຊິແລ້ວແລ້ວທຸກຄົນເອີຍ. ນີ້ ກໍຍັງບໍ່ຫຼວງບໍ່ຫຼາຍ ຍັງແຕ່ກະດູກມັນພຸ້ນແຫຼະ ແລ້ວກໍສ່ວນໂຕມັນບໍ່ທັນແຫ້ງໃນຮ້ານຍ່າງເຮົາເນາະ. ເກັບຂຶ້ນມາ ພານມອງ ເກັບຂຶ້ນມາ. ນີ້ ນີ້ ຕີນອີເຫັນນີ້ ຂາອີເຫັນນີ້ຕ່າງຫາກບໍ່? ນີ້ກະດູກມັນນີ້ ໂອ້ ເຕັມທີ່ເລີຍກະດູກມັນທຸກຄົນເອີຍ. ໝູສອງໂຕເນາະ ຄືວ່າກິນດອດເຮົາກະແລ້ວແລ້ວ ມັດແລ້ວແລ້ວ ຍັງແຕ່ແບ່ງ ມອບໃຫ້ພານທ່ຽງຄືເກົ່າແບ່ງ. ເອົາພັນທອງ ພໍ່ຕີແບ່ງ ພັນໝໍ້ ຫົວໜ້າບໍ່ຊິແບ່ງ ແບ່ງໂລດ. ນີ້ເດ້ຫົວນົກ. ເອົາ ເອົາ ອ່ະ ນີ້ກໍຄືຊີ້ນສັນ ແລ້ວກໍຫົວມັນເນາະ. ນີ້ ສ່ວນນາຍພານກໍຊິແບ່ງກັບພານມອງທຸກຄົນເນາະ. ນີ້ ໄລ່ນຳກັນ. ເອົາ ພູດສາມັກຄີທີ່ນາຍພານກັບພານທອງຍິງ ຫົວກໍຄົນລະສີ່ ຕີນກໍຄົນລະຄູ່ 100 ໂອ້ ໄດ້ 100 ແລ້ວນີ້. ເອົາມີດມານີ້ ຕີນມັນກະ ນີ້ ໂອ້ ຕີນໜ້າຕີນຫຼັງກະໄດ້ ຕີນໃດກະໄດ້ນະ ມາເດີ ມາ ເອົາ ມາໄປຕໍ່ໜ້າ ມາແລ້ວ 100 ສັນມັນ ອ້າວ 120 ກິກ ສັນມັນກະ ຊົມເນື້ອໝູຫັ້ນແຫຼະ 11 ກິກ ເອົາ ໂຕນີ້ໃຫ້ພານທອງແບ່ງ ແປດ 11 ກິກ ໂອ້ ຜູ້ພິເສດນີ້ຫານສອງ ບັດນີ້ນີ້ພະ ຫານສອງ ສອງພະລັງ ເອົາ ສາມ 20 22 142 ມັດ ສາມ ໂອ້ ເກືອບ 150 ມັດເນາະ ຂ້ອຍວ່າຊິ 145 142 ມັດ ລວມທັງເບິດນີ້ ອ້າວ ໂອ້ຍ ສອງ ສີ່ ຫ້າ 100 ປາຍໂລ ສີ່ ຫ້າ 10 ພໍດີນາຍພານເລີຍ ເອົາ ສອງ ສີ່ ຫົກ ສອງ ມັນ ເອົາ ຕົວໃດກໍເອົາ ນາຍພານເລີຍ ມາ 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 ເມຍກຳລັງ ມາ ຕົວໃດກໍເອົາ ພິເສດເຮົາ ວ່າຕົວນີ້ຫົກມັດຫຼືວ່າ ພິເສດ ພິເສດ ໄປ ພິເສດໄດ້ 142 ມັດ ຄັບ ມາທ່ຽວໜ້ານາຍພານ ມາທ່ຽວໜ້າ ທ່ຽວໜ້ານີ້ ເອົາໃໝ່ອີກ ໂອເຄ ຫຼາຍຢູ່ຄົນ ນີ້ກໍຄືຊີ້ນພິເສດຂອງເຮົາກັບພານມອງເນາະ ທີ່ແບ່ງກັນແລ້ວກໍຢູ່ປະມານຢູ່ 2 ໂລທຸກຄົນເນາະ. ນີ້ສີສັນຄົນລະເຄິ່ງ ເອົາ ເພາະວ່າເປັນວ່າສາມັກຄີເນາະ ນີ້ ຊີ້ນໝູສາມັກຄີທຸກຄົນ. ເອົາ 5 ຈິກ 5 ຈິກ 5 ຈິກ ໂອ້ຍ ຖືກນະ ເອົາ 5 ຈິກກ່ອນ ໜຶ່ງ ສອງ ສາມ ສີ່ເດ້ ມາສາມຢູ່ ຄັບ ຕົວໃດງາມ ເອົາ 5 ຈິກກ່ອນບໍ່ ເລືອກແຕ່ໂຕງາມໆໄວ້ກ່ອນ ບໍ່ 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 ຄັບ 5 ຈິກ ປັນກັນເລີຍ 5 ຈິກໂຕງາມ ຈະຕົກໃຈ ໝັ້ນໃຈໃນຕົວເອງເລີຍຕິ ອ້າວ ສອງ ສີ່ ຫ້າ ອ້າວ ຍຸດຶງໄປພຸ້ນແດ່ນາຍພານ ບໍ່ ມັນກວ້າງເດ້ ຍາມມາພີ້ ພານມອງ ຍາມມາພີ້ ມາພີ້ນະ ໄປກັບມຶງຊວນມຶງກັນລົງຊິ ຢານີ້ໄດ໋ ມັນຈະວ່າເຖິງ ຈັກງາມຈັກຂີ້ຫຼ້າຍກໍນັບໃສ່ໂລດນະ ມັນຍາມນັ້ນກໍໂຈມເບິ່ງ ມັນດຸນດຽງກັນແລ້ວເອົາໂລດ ໃສ່ໂລດນະ ບັດໜ້າກໍມາເອົາໃໝ່ອີກ ມາບັດນີ້ເນື້ອສົດເດ້ ທ່ານທອງ ຈະເວົ້າຂອງຂ້ອຍວ່າເນື້ອສົດ ເນື້ອສົດ ມາຮອບໜ້ານີ້ເອົາເນື້ອສົດເມືອ ຈານຊິມາຢູ່ບໍ່ ຊິໄດ້ມາຮ່ວມຢູ່ບໍ່ຈານ ໂອ້ຍ ເຈົ້າຂ້າແລ້ວນະ ມາໄດ້ ຄົບແລ້ວບໍ່? ຄົບແລ້ວ ຄົບແລ້ວບໍ່? 10 ແລ້ວບໍ່ນີ້? ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ມາແລ້ວເນາະ ເອົາເທົ່າໃດອີກບັດນີ້? ເອົາຫ້າຄືເກົ່າບໍ່? ຫ້າຄືເກົ່າ ໜຶ່ງ ສອງ ສາມ ຫ້າ ເອົາ ໜຶ່ງ ສອງ ສາມ ເຈົ້ານັບບໍ່? ຫ້າ ຄຳເຊີນສິດທິແລະໃຈຊິອາຮັບ ໜຶ່ງ ສອງ ສາມ ສີ່ ຫ້າ ເອົາ ຄືອອກໃກ້ໆກັນນະ ຕູບໄປໃນຫັ້ນນະ ບໍ່ໄດ້ກິນໄຂ່ອີກແລ້ວລູກຊາຍເຮົາ ໜຶ່ງ ສອງ ສາມ ໄຂ່ຢູ່ ມັນກິນໄຂ່ຢູ່ ຂ້ອຍຊິຫຼອດບໍ່ກິນ ຫ້າ ເອີຍ ນີ້ ບໍ່ໄດ້ກິນເດ້ຊິຫຼອດນີ້ ສ່ຳລຸງຄິດ ລູກຂ້ອຍຫັ້ນບໍ່ກິນ ກິນບໍ່ໄດ້ແຕ່ເສົາໄຟຟ້າ ໜຶ່ງ ສອງ ສາມ ສີ່ ຫ້າ ເອົາ ໜຶ່ງ ສອງ ສາມ ສີ່ ແຫະ ເບິດແລ້ວເດ້ ເອົາເທົ່າໃດບັດນີ້? ສີ່ ນັບເບິ່ງຈັກຈິກນີ້ ເອົາສີ່ໂລດ ເອົາສີ່ໂລດ ສີ່ບໍ່ ສີ່ໂລດ ໜຶ່ງ ສອງ ສາມ ສີ່ ເອີ ນີ້ ໜຶ່ງ ສອງ ສາມ ສີ່ ໂອເຄ. ໂຕຂີ້ຫຼ້າຍໃສ່ໂຕງາມ ໜຶ່ງ ສອງ ສາມ ສີ່ ສີ່ ຈະໃສ່ແລ້ວບໍ່ນີ້? ຍັງ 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 ໜຶ່ງ ສອງ ສາມ ສີ່ ເອົາ ເຊັກ ບໍ່ເຫັນ ເຊັກເບິ່ງໂຕໃດມັນນ້ອຍມັນໃຫຍ່. ນີ້ຄືກະດູກຂອງໝູນະທຸກຄົນ ເທິງກະດູກເທິງໜັງເນາະ ຫົວໜ້າໃຫຍ່ເພິ່ນແບ່ງ ໂຕນີ້. ມາ ຖົງມາ ເລີຍ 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 ບໍ່ ຄຸບກ່ອນເລີຍ. ເອົາ ເອົາ ໃຜຄຸບໄດ້ຄຸບເອົາ. ເອົາ ຂໍເອົາກ່ອນເດີຊັ້ນເດີ. ນີ້ເອົາໂຕໃກ້ນີ້ແຫຼະ ມັນຢູ່ໃກ້ ຄ້ານຂຶ້ນ. ຊີ້ນເຮົາກະເອົາເປັນສຳເລັດທີ່ຮຽບຮ້ອຍແລ້ວ ຍັງທຸກຄົນ ຍັງກະດູກມັນກັບໜັງເນາະ. ໃຈເຢັນ ເອົາ ຕົວມັນກວ້າງອອກ ມັນຈະປົນກັນ. ໂອ້ ແດດນະ. ມີຖົງບໍ່? ຈະແບ່ງໃຫ້ແດ່ກະບອກມາ. ເອີ ຍັງນົກ ແບ່ງ ນົກເອົາເຂົ້ານີ້ໂລດ ປາ ນົກປາ ແບ່ງນົກ. ເອີ ນີ້ແມ່ ນີ້ ເອົາ ນີ້ ບໍ່ແມ່ນຂອງອີເຫັນ. ເອົາ ໃສ່ນົກຕໍ່ບັດນີ້ ຄືວ່າລວມກັນເບິດ ເທິງປາເທິງນົກ ຢູ່ນຳກັນເບິດເດີທຸກຄົນເອີຍ. ບ້າ ວ້າວ ໄປລະບາດນີ້ ມັນບໍ່ພໍເອົາໂຕໜຶ່ງ. ອັນທອງກໍໄດ້ 10 ກ່ອງບໍ່? ໂຕໜຶ່ງຂ້ອຍເອົາແລ້ວ ໂຕຂ້ອຍຍິງ ເອີ 10 ກ່ອງບໍ່ພໍ. ເຈົ້າເອົາແລ້ວບໍ່ກ່ອງອັນນີ້? ເຈົ້າຂອງພໍ່ໄປມາໃສ່ເດ້. ຍັງ ເອົາບໍ່? ຍັງ. ເຈົ້າເອົາກ່ອງໃດ? ຊິເອົານົກອອກ. ອັນເດ້ກ່ອງໂຕນັ້ນເລີຍ ແລ້ວກໍແລ້ວນົກ ເພິ່ນບໍ່ໄດ້ໃສ່. ເອົາໂຕນີ້ກໍໄດ້ ເອີ. ຂອງພັນທອງເພິ່ນບໍ່ ມີ. ອັນນີ້ໂຕພັນທອງຍິງມາ. ແລ້ວບໍ່ບາດນີ້? ໃສ່ຍິງມາຢູ່ໃສ? ໃນຖົງ ໃນຖົງເບິດນີ້ແຫຼະ. ຜູ້ດີງາມ ກໍໄດ້ເວົ້າຢູ່ ຜູ້ດີ ຜູ້ດີ. ເວົ້າຢູ່ຜູ້ດີ ແອັບ ຜູ້ດີ ແອັບ ແນ່ນອນລະນະ. ເອົາໂລດ. ຍັງເດ້ ຍັງອີເຫັນເດ້. ເອີ ພັນກ່ອນ ພັນໃສ່ກັນໂລດ. ຄືຍັງອີເຫັນເນາະ ພັນໝອງພັນ ບໍ່ພັນ 10 ໂລດ. ແລ້ວຈັ່ງວ່າພັນໃຫ້ເປັນ 10 ແລ້ວຈັ່ງວ່າໃຫ້ພັນ. ເທິງຫົວເທິງຫາງກໍຊ່າງມັນ. ມັນກະເທີດ ບໍ່ຮູ້ໄດ້ນີ້ ມັນກະເທີດແລ້ວກໍເຮັດຊ່ຳກັນ. ເອົາເລີຍ ໃຫ້ມັນໄດ້ 20 ບາດນີ້. ເອີ ຂ້ອຍຊິເອົາກ່ອນ ນີ້ຂອງຂ້ອຍຜູ້ພິເສດຢູ່ແລ້ວນີ້. ຄົນພິເສດ. ນີ້ນົກ ນົກຫຍັງເພາະຫຍັງ? ປາ ຢູ່ໃນມັນ. ໂອ້ ເປັນພັນຕອນອາບນ້ຳບໍ່? ຈັກຖິ້ມໃສ່ທີລະ ຖິ້ມໃສ່ແຕ່ລະກອງໂລດ ຖິ້ມໄປໂລດ ນ້ອຍຫຼາຍແລ້ວແຕ່ມັນ ແຕ່ມັນຖືກ. ສາມ ກໍເປັນພິທີ ສີ່ ຫ້າ ເອົາມາ ຖິ້ມໃສ່ນີ້ ແມ່ນແລ້ວບໍ່? ຫົກ ເຈັດ ແປດ ຖິ້ມໃສ່ໃນຕີກະສອບ. ເອີ ຖິ້ມໃສ່ໃນ ເອີ ເຂົາບໍ່ຖິ້ມໃສ່ຈັກເທື່ອ ຕີຈັງປາງຈັງປາງຢູ່. ເອົາ ວ່າຊິບໍ່ເອົາເລີຍແຫຼະ. ເອີ ພໍແລ້ວ. ໄດ້ຍິນພໍ່ໃຫຍ່ຫົວໜ້າເພິ່ນວ່າ ເອົາພໍເປັນພິທີ ກໍເລີຍຕີກະສອບໃສ່. ບໍ່ໄດ້ກອງຊຸດພັນບໍ່? ໂອ້ ຍັງກອງນັ້ນ ເອີ. ໂອ້ ຖືວ່າຫຼາຍເຕີບ. ເອົາ ຄືໝູທີ່ເຮົາໝານທຸກຄົນ ຄືພານທ່ຽງກໍໝານເນາະ ພານໝອງກໍໝານນຳກັນທຸກຄົນເລີຍ. ເປັນສອງໂຕນະ ກໍແບ່ງກັນໄດ້ຊ່ຳນີ້ເນາະ ເທິງປາ ເທິງອີເຫັນ ເທິງນົກນະ ແບ່ງກັນເບິດທຸກຄົນເລີຍເນາະ. ໄດ້ຫຼາຍເຕີບນີ້ ປະມານ 5-6 ໂລພຸ້ນແຫຼະທຸກຄົນເລີຍເນາະ. ເອົາ ເຮົາກະ ບາດນີ້ເຮົາຊິຫາກະກຽມເກັບເຄື່ອງເກັບຂອງກັບບ້ານເຮົາແລ້ວມື້ນີ້ທຸກຄົນເອີຍ. ນີ້ກໍ 12 ໂມງແລ້ວ ເຮົາກະຫາກະກຽມມ້ຽນລົດມ້ຽນລາງ ເດີນທາງຕໍ່ບາດນີ້. ບາດນີ້ເຮົາກໍຊິຍ່າງເອົາທຸກຄົນເອີຍ ບາດນີ້ ແລ້ວກໍທີມງານເຮົາຊິຂັບລົດເມືອເນາະ ເພາະວ່າຖ້າຂີ່ລົດມັນກໍຈະບໍ່ເບິດນະທຸກຄົນ ເພາະວ່າລົດມັນນ້ອຍເນາະ. ເອີ ຂີ່ລົດນີ້ ສອງ ສີ່ ຫົກຄົນທຸກຄົນ ຫົກຄົນຂີ່ລົດ ແລ້ວກໍສີ່ຄົນຍ່າງ. ໄປບາດນີ້ ເດີນທາງຕໍ່ບາດນີ້. ຂີ່ລົດນີ້ບໍ່ໄຫວທຸກຄົນ ເຈັບແອວແຮງ ມັນເຕັ້ນເນາະ. ຖ້າເຮົາຂັບຫັ້ນໄຄແດ່ ຖ້າວ່າເຮົານັ່ງທາງທ້າຍມັນ ໂອ້ ລຳບາກຂະໜາດ. ໂອ້ ແດດຂະໜາດທຸກຄົນເອີຍ. ຍ່າງກໍຍ່າງອອກມາທາງດ່ານຂາເລີຍ ມີແຕ່ຂີ້ຫີນທັງນັ້ນ. ໄປຈ່ອຍກໍເມື່ອຍເຊົາອາວາຢູ່ ເພິ່ນບໍ່ຍອມຂີ່ລົດເດ້. ຮ້ອນ ຮ້ອນແດດ ບໍ່ໄດ້ຍ່າງເຫິງແຫຼະທາງນີ້. ໂອ້ ນ້ຳບໍ່ທັນບົກເບິດໄດ໋ທຸກຄົນ ໃນດ່ານນີ້ຍັງເປັນນ້ຳຄ່ຳໄຫຼເລີຍຢູ່. ໝໍເກີບໝໍຫຼາຍໄປກ່ອນນະ. ຄືບໍ່ຂີ່ລົດ? ຄືບໍ່ຂີ່ລົດ? ບໍ່ ຍ່າງເອົາ ລົດມັນເຕັ້ນຫຼາຍ. ລົດມັນເຕັ້ນ. ເພິ່ນວ່າລົດມັນເຕັ້ນຫຼາຍ ເພິ່ນວ່າ ເພິ່ນໄປຍ່າງເນາະ. ແມ່ນຄວາມເພິ່ນຢູ່ດອກທຸກຄົນເອີຍ. ຖ້າຂີ່ລົດນີ້ ໂອ້ ປວດເບິດໂຕ ມາແຕ່ລະເທື່ອ. ເອີ ຈ່ອຍໄປບໍ່ຖືກທາງແລ້ວ ພາເພິ່ນຍ່າງໄປກ່ອນ ຈັ່ງຊິເອີ້ນເອົາເພິ່ນ. ເພິ່ນຍ່າງໄປທາງເພິ່ນເຄີຍຍ່າງແຕ່ກີ້ນະ ແຕ່ກ່ອນ ແຕ່ກີ້ແຕ່ກ່ອນເພິ່ນ ແຕ່ກີ້ແຕ່ກ່ອນເພິ່ນກໍເຄີຍຍ່າງເທົ່ານັ້ນ ແຕ່ເພິ່ນພຸ້ນແຫຼະ ຍັງເປັນບ່າວເປັນຫຍັງພຸ້ນເນາະ ເພິ່ນຂຶ້ນມາ ເພິ່ນກໍຂຶ້ນເທົ່ານັ້ນ. ນຶກວ່າເພິ່ນຊິບໍ່ເຫັນ ເຫັນ ວ່າຊິແກ້ງພໍ່ໃຫຍ່ຈ່ອຍເບິ່ງຈັກບາດນີ້. ໄປໃສ? ໄປໃສ? ວ່າຊິໄປທາງໃຫຍ່ເດີ. ໂອ້ຍ ຊິລົງທາງໜອງແຕ້. ເພິ່ນຮູ້ຈັກທາງຄືກັນເດ້ທຸກຄົນເອີຍ. ເພາະວ່າເຂດນີ້ເພິ່ນຮູ້ຈັກ ເພິ່ນເຄີຍມາ ມາຫຼາຍໆເທື່ອຫັ້ນແຫຼະ. ກິ່ນຫອມເອີ. ໂອ້ ມັນຈະມາເຮັດຄັກແທ້. ພຸ້ນ ຢ່າໄປກຸ້ມ. ເດ້ ທາງມັນມານີ້ ຊິແມ່ນໝູຖອກເນາະ. ມີແຕ່ໝູຖອກໄດ້ເຮັດໄດ້ແນວນີ້. ໄປ ຕອນນີ້ເຮົາກະກຳລັງຊິຮອດຫ້ວຍໃຫຍ່ແລ້ວທຸກຄົນເອີຍ ຄືຕາຫາງໃຫຍ່ຫັ້ນແຫຼະ. ໄປຈ່ອຍເພິ່ນກໍເອົາຮາກຢາເລີຍ. ເອົາ ເວົ້າເລື່ອງຮາກຢານີ້ແມ່ນໄປຈ່ອຍໂລດທີໜຶ່ງ ຈັກເປັນບໍ່ເປັນ ຖາມຫາແຕ່ຮາກຢາອັນນັ້ນອັນນີ້. ໄດ້ຍິນ ໃກ້ຊິຮອດຫ້ວຍແລ້ວ ໄດ້ຍິນສຽງນ້ຳດັງຈາດຈາດ. ຫຍັງລະ? ວ້າຍ ນົກກະຈິບກະຊິຍິງ. ຫ້ວຍທີ່ເຮົາລອຍ ຊຸດນ້ຳຫຼາຍໆ ໜ້າຝົນທຸກຄົນເອີຍ. ນີ້ ໂອ້ ລອຍຕົວນີ້ໄປພຸ້ນໄດ໋ທຸກຄົນ ພຸ້ນ ລອຍລ່ອງລົງເນາະ. ຖ້າລອຍຕັດນີ້ບໍ່ໄດ້ທຸກຄົນເອີຍ ນ້ຳມັນແຮງໂພດ. ແຖວນີ້ພຽງນຸ່ມເບິດ ແຖວນີ້ພຽງແອວພຽງນຸ່ມ. ໂອ້ ນ້ອງໝາເຮົາກໍແມບນ້ຳແລ້ວ. ນ້ຳໜ້ານີ້ ໂອ້ ເຢັນຂະໜາດເດ້ນີ້. ນີ້ກະລົດຂ້າມກໍໄດ້ນະນີ້ທຸກຄົນ. ເກີບ ໂອ້ ໝໍເກີບຢ້ານນ້ຳ ເຮ ເຫັນນ້ຳໄຫຼແລ້ວກໍຕື່ນນ້ຳບັດນີ້. ຫຍັງແຫຼະເກີບ? ໂອ້ ມັນເປັນຄອງ ເພິ່ນຕື່ນຂາວໆ ມັນເປັນຄອງຄືງູຫັ້ນເດ້. ເພິ່ນຕື່ນບັດນີ້ ເພິ່ນຢ້ານບັດນີ້. ກົບຂຽດກໍຫຼາຍເດ້ທຸກຄົນ ນີ້ເນາະ ເພາະວ່າກົບຂຽດມັນລົງຫ້ວຍເບິດ. ຖືວ່າຂ້າມຫ້ວຍໃຫຍ່ລຽບຮ້ອຍແລ້ວ ຫຼືວ່າເລີຍເຄິ່ງແລ້ວ ເຮົາມາທຸກຄົນເອີຍ. ເພາະວ່າເຮົາມາທາງຕັດນະ ເຮົາຍ່າງມາ ແຕ່ວ່າມັນແດດເດ້ທຸກຄົນ ທາງຕັດກໍດີ. ກໍເຮົາຊິບໍ່ໄດ້ມາທາງນີ້ຕະຫຼອດຫັ້ນ ເພາະວ່າມັນແດດແຮງ ເຮົາກໍບໍ່ໄດ້ຄ່ອຍຍ່າງ. ຕອນນີ້ເຮົາກໍມາຮອດຫຼັງພູແລ້ວທຸກຄົນເອີຍເນາະ. ໂຕນີ້ກໍຄືຖ້ຳແອນະທຸກຄົນເນາະ. ໂອ້ ດຽວໄປບ້ານນະ ແດດຈ້າແດດຈ້າງເລີຍທຸກຄົນເອີຍ. ໂອ້ ໂອ້ ມີແຕ່ແດດ. ເອົາ ຖ້າຫົວໜ້າທີມກ່ອນ ເພິ່ນຢາກນອນແຮງ ເຫງົານອນແຮງ ບໍ່ໄດ້ກິນກາເຟແຕ່ວານນີ້ ກາເຟເບິດທຸກຄົນເອີຍເນາະ. ຊິພາກັນໄປໃສລະນີ້? ໃສ່ກັບ ໃສ່ກັບ ກັບຫຍັງລະ? ກັບໜູ. ໃສ່ແຖວໃດລະ? ແຖວຫຼັງພູນີ້ບໍ່? ແຖວໃດລະ? ຫ້ວຍກະເລາະ. ໂອ້ ໃກ້ໆນີ້ເນາະ. ໂອ້ ບໍ່ເມື່ອຍບໍ່ຂຶ້ນມາ? ບໍ່ເມື່ອຍ. ຢາກຂຶ້ນເນາະ ຢາກຂຶ້ນ. ໂອ້ ໄປຈັກຄົນນະນີ້? ຫ້າ ໂອ້ ເບິດແລ້ວນີ້ ບໍ່ມີໃຜໄດ້ດອກ ໂຕແລ້ວຊິໄດ້ໜູ. ນີ້ ເຊື່ອໂລດ ມື້ອື່ນໂຕໄດ້ໜູຫຼາຍກວ່າໝູ່ ມື້ອື່ນນີ້. ອັນກໍຄືຊາວບ້ານເພິ່ນຂຶ້ນມາໃສ່ກັບໜູນະ ເດັກນ້ອຍນີ້ແຫຼະ ຊາວບ້ານໃກ້ໆນີ້ແຫຼະ ບ້ານຄຳເຕີຍເນາະ. ເພິ່ນຂຶ້ນມາໃສ່ກັບໜູ ເພິ່ນວ່າໃສ່ແຕ່ລະເທື່ອກໍຖືກຢູ່ເດ້ທຸກຄົນເອີຍເນາະ ລວມກັນກໍສີ່ຫ້າຄົນ ເພິ່ນກໍໄດ້ຢູ່ 10 ໂຕ 10 ກວ່າໂຕນີ້ແຫຼະ. ໄປ ບາດນີ້ເດີນທາງຕໍ່ທຸກຄົນເອີຍ ຫົວໜ້າທີມໄປກ່ອນນະ. ໂອ້ ຊາວບ້ານເພິ່ນມາແຕ່ຫາຢູ່ຫາກິນ ຕັກນ້ຳມັນຍາງທຸກຄົນເອີຍ ແລ້ວກະສ່ວນໜຶ່ງກໍໄປໃສ່ກັບໜູແຫຼະ. ບ້ານເຮົາ ຊີວິດບ້ານເຮົາເປັນທຳມະຊາດນະ. ທີມງານເຮົາຈັກມາຮອດບໍ່ຮອດ ທີມງານຂັບລົດເຮົາມາ. ເປັນຕາມ່ວນ. ເຊົ້າມາເພິ່ນກະຫໍ່ເຂົ້າຫໍ່ນ້ຳ ເຂົ້າປ່າເຂົ້າດົງ ຕອນແລງກະກັບບ້ານກັບເມືອງຄືເກົ່າ. ບ້ານເພິ່ນໃກ້ປ່ານະທຸກຄົນເນາະ ເພິ່ນກະມີເວລາ. ຄືສ່ວນບ້ານນາຍພານເອງກະຢູ່ໄກ. ຫິວເຂົ້າ ພໍຫິວເຂົ້າ ຫົວໜ້າໃຫຍ່ເຫງົານອນແຮງ. ໂອ້ ເພື່ອຊິລົງຮອດເນາະ. ໂອເຄ ໂອເຄ ໄກປານໃດຫາບມານີ້? ໂອ້ ທົນເນາະ ຄັກເນາະ. ທາງໜ້າ 3 ລິດ 3 ລິດ ໄດ້ແຕ່ຕຸກດຽວແມ່ນບໍ່? ບໍ່ໄດ້ພໍຕຸກ. ທາງໜ້າເດ້ຊັ້ນ? ຮະ? ທາງໜ້າເດ້? ທາງໜ້າຊິມີຢູ່ ຖົງ ຖົງເນາະ. ເອົາ ໄປ ບາດນີ້ໄປກ່ອນເດີ. ນັ້ນແຫຼະ ເພື່ອຊິລົງຮອດກໍເມື່ອຍເດ້. ພໍ່ມິວມາ ພໍ່ມິວ ພໍ່ມິວຫັ້ນຢູ່ນຳຫຼັງພຸ້ນ ພໍ່ມິວ ບໍ່ ພໍ່ມິວຂັບລົດ. ຂ້ອຍຍ່າງເອົາ ຂ້ອຍຂີ່ລົດ ຂ້ອຍເຈັບແອວຫຼາຍ ເນາະ. ໂອ້ຍ ເພື່ອຊິຮອດ. ຕອນນີ້ເຮົາກະລົງມາຮອດຕີນພູແລ້ວທຸກຄົນເອີຍ ດິນພຽງໄງເນາະ. ຫົວໜ້າໃຫຍ່ໄປກ່ອນນະ. ຄລິບວິດີໂອນີ້ກະບໍ່ມີຫຍັງຫຼາຍທຸກຄົນເອີຍເນາະ ກະນາຍພານກະຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກະຂໍຂອບມົກຂອບໃຈທຸກຄົນທີ່ເຂົ້າມາຕິດຕາມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ